ຊື້ເຈົ້າໄດ້ລະ ເໝາະ ເທື່ອລະມື້ໃໝ່ ເໝາະ ນ້ອຍໆ ມັນຫາຍເລີຍ ກິນນ້ຳແບບນັ້ນອີກ ບໍ່ໄດ້ໃຊ້ມືບໍ່? ໂອ້ ອ້າກິນເລີຍເນາະ ເຢັນບໍ່? ໂອ້ ຕັດກະບັງ ອັນນີ້ກໍຜູ້ສາວໃນຊົນນະບົດພີ່ນ້ອງ ເພິ່ນຢູ່ເຮືອນມື້ນີ້ ບໍ່ໄດ້ໄປເຊັກ. ສະບາຍດີພີ່ນ້ອງ ສະບາຍດີ FC ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພາເລາະພີ່ນ້ອງ. ມື້ນີ້ເຂົ້າມາບ້ານທີ່ບໍ່ມີໄຟຟ້າເດີພີ່ນ້ອງເດີ ບ້ານສະໜອຍພີ່ນ້ອງ ໝູ່ບ້ານຫຼັງເຂົາ ໝູ່ບ້ານກາງຫຸບເຂົາ ຫຼືວ່າຫຼັງເຂົາພີ່ນ້ອງ. ໝູ່ບ້ານນີ້ເຮົາຕ້ອງຂີ່ລົດຈັກເຂົ້າມາແຕ່ເມືອງເຊໂປນ ເຂົ້າມາແຕ່ບ້ານດົງພີ່ນ້ອງ ຂີ່ລົດຂຶ້ນພູເນາະ ຫຼືວ່າຂຶ້ນເຂົານີ້ຊົ່ວໂມງກວ່າ ສະເພາະຂຶ້ນເຂົາພີ່ນ້ອງ ແລ້ວກໍລົງມາອີກ ເສັ້ນທາງລາກສັ້ນຍາວ. ຊົ່ວໂມງກວ່າໆເນາະ ເກືອບເຂົ້າ 2 ຊົ່ວໂມງພຸ້ນພີ່ນ້ອງ ຈັ່ງລົງມາຮອດໝູ່ບ້ານນີ້ໄດ້ພີ່ນ້ອງ. ແລ້ວກໍຈະມີໝູ່ບ້ານຕໍ່ໆໄປພີ່ນ້ອງ ແຕ່ເປັນໝູ່ບ້ານທີ່ຢູ່ຫຼັງຫຸບເຂົາ ແລ້ວກໍບໍ່ມີໄຟຟ້າ ບໍ່ມີນ້ຳປະປາ ເຂົາເຈົ້າກໍໃຊ້ຊີວິດແບບຄົນຊົນເຜົ່າ ຢູ່ແບບພໍພຽງ ຢູ່ແບບດັ້ງເດີມພີ່ນ້ອງ. ເອົາ ດຽວເຮົາຊິພາເລາະຊົມວິຖີຊີວິດ ແລະ ຄວາມເປັນຢູ່ຂອງເຂົາເຈົ້າພີ່ນ້ອງເນາະ ໝູ່ບ້ານກາງຫຸບເຂົາພີ່ນ້ອງ. ງົວແຖວນີ້ຕຸ້ຍພີດີງາມມາເດີພີ່ນ້ອງເອີຍ ຫຍ້າຫຼາຍເນາະ ມັນເລີຍຕຸ້ຍພີດີງາມພີ່ນ້ອງ. ໂອ້ ງາມເລີຍນີ້ ງົວນີ້ ແດງຫຸ່ນໆນີ້ພີ່ນ້ອງ ຫຼືວ່າງົວພັນບໍ່ເນາະ ຫຼືວ່າງົວລາດບ້ານເຮົາ. ງາມເລີຍພີ່ນ້ອງ ງົວຄວາຍ. ອັນນີ້ເຮົາຂີ່ລົດລົງມາແຕ່ພີ້ລະພີ່ນ້ອງ ຈັ່ງລົງມາ ນີ້ເສັ້ນທາງເຂົ້າມາບ້ານເພິ່ນ. ເຂົ້າມາກໍຈະເຫັນເຮືອນ ມີເລົ້າ ມີເຮືອນແບບນີ້ແຫຼະພີ່ນ້ອງ. ສູບຢາກຸບປຸກປຸກ ແມ່ເຖົ້າເພິ່ນກໍສູບຢາປຸກຄັກແທ້ເນາະ. ງົວຫືດບໍ່? ປູກເອງບໍ່ຢານີ້? ປູກເອງບໍ່? ໄອ້ເມີ ມັນແມ່ນເຈາະບຶ້ມບໍ່? ຫືດກິເຈາະບຶ້ມມາຈັງ ເຈາະບຶ້ມມາເຕະເຈົ້າ ຕະລະຫືດນັ້ນ ສູບກອກຄັກແທ້ເນາະ. ນີ້ພີ່ນ້ອງ ລາວປູກເອງເນາະ ຫືດ ຢາປຸກພີ່ນ້ອງເອີຍ ປຸກໆ ຜູ້ໃດບໍ່ສູບເມົາແລ້ວເນາະ ສູບບໍ່ໄດ້ ບໍ່ເຄີຍສູບນີ້ເມົາແລ້ວ. ມາແຕ່ໃສເຈົ້ານີ້ ຄືວ່າມີ ຢູ່ແຕ່ແຫຼະ ບໍ່ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປຕາບັດບໍ່? ເສື້ອຈາກໍບໍ່ໄດ້ໄປເນາະ. ນີ້ພີ່ນ້ອງ ເຮືອນເພິ່ນນີ້ມີໂຮງສີເດ້ ເທົ່າໃດຈະຊື້ໂຮງສີນີ້? ເທົ່າໃດຊື້? 4 ລ້ານ 3 4 ລ້ານ 3 ດົນແລ້ວບໍ່ຊື້ນີ້? ດົນປີປາຍແລ້ວ. ໂອ້ ປີນີ້ບໍ່ໄດ້ແລ້ວ 4 ລ້ານ 3 ນີ້ພີ່ນ້ອງ. ມີຈົງມີຈັກຂ້າງໃນໄດ໋ 4 ລ້ານກວ່າ ປະມານເທົ່າໃດເນາະ 5 6,000 7,000 ປະມານນັ້ນແຫຼະພີ່ນ້ອງ. ມີຕົ້ນໝາກພ້າວເດີພີ່ນ້ອງ ສະແດງວ່າໝູ່ບ້ານນີ້ກໍຢູ່ແຕ່ດົນແລ້ວພີ່ນ້ອງ ຕັ້ງແຕ່ສະໄໝສົງຄາມພຸ້ນແຫຼະ ຄັນຕົ້ນໝາກພ້າວ ມີຕົ້ນໝາກພ້າວບັດນີ້ ຄອກແບ້ເພິ່ນກໍລ້ຽງແພະພີ່ນ້ອງ ນິຍົມລ້ຽງແພະເດ້ແຖວນີ້ ຫຼືວ່າແບ້ ບ້ານເຮົາເອີ້ນແບ້ເນາະ. ທາງເຂົ້າມາກໍຊິມີຂວ້າມນ້ຳຫ້ວຍ ເພາະວ່າຊາວບ້ານເພິ່ນສ່ວນຫຼາຍຈະຕັ້ງໝູ່ບ້ານແຄມຫ້ວຍເນາະ. ມີຕົ້ນພ້າວ ຖືວ່າອາຍຸຫຼາຍປີເຕີບເນາະ ເຂົາເຈົ້າ ໝູ່ບ້ານເຂົາເຈົ້າ ເປັນຊົນເຜົ່າ ເຂົາເອີ້ນວ່າຊົນເຜົ່າກຸ່ມນ້ອຍ ບໍ່ເທົ່າໃດຫຼັງຄາເຮືອນນີ້ພີ່ນ້ອງ ປະມານ 10 ຫຼັງຄາເຮືອນນີ້ແຫຼະ. ປີແຕ່ກ່ອນບ່າວຈ້ອຍເຂົ້າມາແຮງແຕ່ຫຼັງນ້ອຍໆໜຶ່ງ ແຕ່ວ່າໝູ່ບ້ານນີ້ເຮັດເຮືອນແປ້ນຢູ່ແລ້ວເດ້ ໝ່ອງຜູກງົວຜູກຄວາຍ. ມີລົດໄຖພຸ້ນໃດ໋ເພິ່ນກະ. ໂອ້ຍ ຮ້ອນ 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 ພີ່ນ້ອງ. ມີລົດໄຖ ມີໂຮງສີ ມີອ້ອມຮົ້ວອີກ. ປົກກະຕິເຮົາເຂົ້າຊົນນະບົດນີ້ບໍ່ມີອ້ອມຮົ້ວແບບນັ້ນ ເພິ່ນອ້ອມໄວ້. ໝົດເທົ່ານີ້ແຫຼະ ເຮືອນຊານບ້ານຊ່ອງເພິ່ນກະ. ອັນນີ້ຜູ້ສາວນີ້ພີ່ນ້ອງ ນັ່ງແດ່ ນັ່ງແດ່ ຕະກູອອໆ. ອັນນີ້ກໍຜູ້ສາວໃນຊົນນະບົດພີ່ນ້ອງ ເພິ່ນຢູ່ເຮືອນມື້ນີ້ ບໍ່ໄດ້ໄປເສຍຫຍ້າບໍ່? ຢູ່ເຮືອນ. ອໍ ເສຍແລ້ວ ແລ້ວຫຍ້າໄຮ່ ຕາບັດນຳບໍ່? ເມືອມນຳ ເມືອມເຈົ້າ. ໂອ້ ຢູ່ຜູ້ດຽວ ຜູ້ໜຶ່ງໄປໃສລະ? ຈຸແລະ ອັນເປາະ ໄປທາງໃດ? ກູຕະດາງ ແຕ່ອັນເປາະຕົວກິມວ່າ ອັນ ຈົນກໍ ຈົນກໍໃສກ່ອນ ໄປຫຼິ້ນໂທລະສັບບໍ່? ຈົນກໍຄືຂຶ້ນພູພີ່ນ້ອງ. ສາວໆໃນໝູ່ບ້ານນີ້ ເວລາໄປຫຼິ້ນໂທລະສັບໃນພູໜ່ວຍນັ້ນພຸ້ນແຫຼະພີ່ນ້ອງ ພູເຂົາ. ເຊິ່ງເຮົາລົງມາກໍແຕ່ພຸ້ນລະ ເຮົາລົງມາອ້ອມມາ ລົງມາໃສ່ພີ່ນ້ອງ ຄືງູເລີຍ ລົງມາກ່ຽວລົງມາແບບນີ້. ແຕ່ເຮົາມາແທ້ແຕ່ຈອມພຸ້ນລະ ເຊິ່ງເຂົາໄປຫຼິ້ນອີກພູໜ່ວຍນີ້ ຂຶ້ນໄປຫຼິ້ນໂທລະສັບ. ເຈົ້າເດ ບໍ່ໄດ້ໄປຫຼິ້ນໂທລະສັບບໍ່? ບໍ່ມີໂທລະສັບບໍ່? ມີຄືກັນ ມີແຫຼະໂທລະສັບ. ລຸງເຈີ ລຸງເຈີ ໃຫ້ຜູ້ບ່າວຊື້ໃຫ້ ໃຫ້ຜູ້ບ່າວຊື້ໃຫ້ເດີ. ຜູ້ບ່າວແຮງອັນນັ້ນ ແຮງຫຼາຍກໍຜູ້ບ່າວຊື້ໃຫ້. ກິນເຂົ້າກັບຫຍັງມື້ນີ້? ໜໍ່ໄມ້ ໜໍ່ໄມ້. ໂອ້ ຢ່າໄປກິນເລີຍ ກິນອັນອື່ນ. ບໍ່ມີບໍ່ ປູປາຫອຍ ບໍ່ໄດ້ໄປຊ່ອນບໍ່? ຝົນຕົກຢູ່ ຊ່ອນໄດ້ຫຼາຍ. ຮະ? ບໍ່ໄດ້ໄປຊ່ອນ. ໂອ້ ເນາະ. ຢູ່ຜູ້ດຽວນີ້ເພິ່ນບໍ່ໄດ້ແຕ່ງເດ້ພີ່ນ້ອງ. ໜ້າສົດໆເລີຍເນາະ ກໍງາມເນາະ. ບໍ່ງາມ ບໍ່ງາມບໍ່? ງາມແລ້ວສ່ຳນີ້ພີ່ນ້ອງ ກໍງາມທຳມະຊາດນີ້ແຫຼະ ສວຍແບບສາວຊົນນະບົດພີ່ນ້ອງ ສາວຊົນເຜົ່າພີ່ນ້ອງ. ໂອເຄ ຂອບໃຈ ຂອບໃຈ. ພີ່ນ້ອງເພິ່ນປູກຕົ້ນນັ້ນຢູ່ໄດ໋ເດ້ ຕົ້ນໝາກໄມ້ກິນ ຕົ້ນໝາກຫຸ່ງ ຕົ້ນໝາກມີ້ ຂະໜູນຫັ້ນນະພີ່ນ້ອງ. ສາວລາວຊົນເຜົ່າເພິ່ນຂີ້ອາຍ ສະເໜ່ຂອງສາວລາວໃນຊົນນະບົດກໍປະມານນີ້ແຫຼະພີ່ນ້ອງເອີຍ. ເຂົາເຈົ້າໃຊ້ຊີວິດແບບບໍ່ມີໄຟຟ້າກໍຢູ່ໄດ້ເດ້ພີ່ນ້ອງ ແຕ່ວ່າເພິ່ນກໍໂຫຍຫາຄວາມທັນສະໄໝຢູ່ເດ້ພີ່ນ້ອງ ແບບວ່າຫຼິ້ນໂທລະສັບບໍ່ ແມ່ນຫຍັງບໍ່ ເຂົາເຈົ້າກໍມີໂທລະສັບເຄື່ອງໜຶ່ງຂຶ້ນໄປຫຼິ້ນຢູ່ບ່ອນມີສັນຍານເນາະ ສະແດງວ່າເພິ່ນກະຕ້ອງການແບບໄຟຟົງໄຟຟ້າບໍ່ ຕ້ອງການໄຮເທັກ ກໍຢາກຫຼິ້ນຄືກັນພີ່ນ້ອງ ເພິ່ນກໍເນາະ. ເຄື່ອງຕົ້ນໄມ້ປູກເພິ່ນກໍກິນ ຜັກອັນນີ້ກໍປູກຢູ່ພີ່ນ້ອງ ແຕ່ສ່ວນຫຼາຍນ້ຳໄກແລ້ວເຂົາເຈົ້າບໍ່ນິຍົມປູກ. ງົວຄວາຍຫຼາຍເດ້ແຖວນີ້ ນິຍົມລ້ຽງງົວລ້ຽງຄວາຍ. ຂີ່ລົດໄປປະມານ 500 ແມັດ ຫຼື ກິໂລໜຶ່ງ ຈະມີອີກໝູ່ບ້ານໜຶ່ງພີ່ນ້ອງ. ເອົາແລ້ວ ຜູ້ສາວໃສນີ້? ໄປໃສ? ລ້ຽງງົວບໍ່? ຊິແລກກີ້ ນ້ອງ ສາວລາວໃນຊົນນະບົດ ກໍທັນສະໄໝເດ້. ໂອ້ ໄດ້ນຸ່ງເສື້ອຜ້າ. ໂອ້ ນ້ອງຍົນ ບ່ອນນີ້ບ່ອນຊຸມເຈົ້າເອົານ້ຳກິນບໍ່? ໂອ້ ຄືຊິເຢັນຄັກເລີຍພີ່ນ້ອງ ເຂົ້າມານີ້. ເອົ້າ ກິນນ້ຳແບບນັ້ນອີກ ບໍ່ໄດ້ໃຊ້ມືບໍ່? ໂອ້ ອ້າກິນເລີຍເນາະ. ເຢັນບໍ່? ເຢັນ. ພີ່ນ້ອງ ໂອ້ ຕັດກະບັງເນາະ ພີ່ນ້ອງ. ໂອ້ ວິຖີຄົນປ່າເລີຍ ກິນແບບນີ້ພີ່ນ້ອງ. ນ້ຳໃສຂະໜາດນີ້ ແຊບບໍ່? ໂອ້ ນາງນ້ອຍມາຕັກນ້ຳ ເອື້ອຍເຈົ້າບໍ່ເຫັນບໍ່ເນາະ? ໄປເນາະ ຈູໆເນາະ. ພໍດີພົບຫຼານນ້ອຍເພິ່ນມາເອົານະ. ໂອ້ ກະລອນ ແກລອນບັກໃຫຍ່ໜຶ່ງ. ພໍແຮງເຜື່ອນີ້ ເຜື່ອເຕັມຢູ່ເນາະ. ໂຕນັ້ນເດ ໂຕນັ້ນບໍ່ໄດ້ເອົາກິນບໍ່? ຮະ? ກິນແຕ່ໂຕນີ້ບໍ່? ໂຕນັ້ນງວຍເຕະ ເຕະບໍ່? ໂອ້ ສອງກອກພີ່ນ້ອງ. ເຈົ້າເມືອກ່ອນກໍໄດ້ ຈຸຍວງເຕະ. ວິຖີຂອງຄົນຊົນເຜົ່າ ວິຖີຂອງຄົນໃນປ່າພີ່ນ້ອງ. ຫຼານນ້ອຍໃນຊົນນະບົດ ຫຼານນ້ອຍຊົນເຜົ່າ. ໂຕນ້ອຍໆນັ້ນນະ ເບິ່ງແກລອນໜຶ່ງ. ເພິ່ນໄປລ້າງຢູ່ເນາະ. ຊື່ເຈົ້າໄດ້ລະ ເໝາະ ກະເທີລະມື້ໃໝ່ເໝາະ. ແມ່ນ້ອຍມື້ນີ້ອາຍເດ້ພີ່ນ້ອງ ຫຼານນ້ອຍຊົນເຜົ່າ. ເດ້ ກໍຊິເຕັມແລ້ວ. ອໍ ຈັກລິດອັນນີ້. ໂອ້ ອັນນີ້ບໍ່ໃສ່ເສື້ອຜ້າ ຕາຍແລ້ວ ບໍ່ໃສ່ເສື້ອຜ້ານີ້. ໂອ້ ເຢັນຄັກອີ່ຫຼີ ເຢັນອີ່ຫຼີນ້ຳເພິ່ນນີ້ພີ່ນ້ອງ. ນ້ຳໄຫຼລອດພື້ນເດ້. ເໝາະຍິງກິນໄດ້ ເໝາະ ເໝາະເອີຍ ເໝາະຍິງກິນໄດ້. ວິຖີຊົນເຜົ່າ ວິຖີ ຂຶ້ນມາແຕ່ບ່ອນເພິ່ນເອົານ້ຳພີ່ນ້ອງ. ຮ້ອນຫຼາຍ ຮ້ອນຫຼາຍ. ນ້ຳຫັ້ນເຢັນຄັກເລີຍພີ່ນ້ອງ. ນີ້ຊິແມ່ນຄອກ. ໂອ້ ແດດ ແດດ ແດດ. ບ່າຍ 2 ແລ້ວ.